ນ້ອງກໍເປັນໜຶ່ງໃນນັ້ນຫັ້ນນະພີ່ນ້ອງ. ສາວຫຼ້າເຫັນແລ້ວກໍ ໂອ້ຍ ດີໃຈແທນນ້ອງເດ້ ນ້ອງກໍໄດ້ຮັບໂອກາດດີໆຈາກປະເທດໄທນີ້ກໍຫຼາຍເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ສາວຫຼ້າເຖິງເວົ້າແລ້ວເວົ້າອີກເນາະວ່າ ຄົນໄທປະເທດໄທ ເຂົາເຈົ້າໃຫ້ຄວາມສຳຄັນກັບຄົນລາວເດ້ ເຂົາເຈົ້າໃຫ້ໂອກາດຄົນລາວນີ້ຫຼາຍຢ່າງເນາະພີ່ນ້ອງ. ຂໍແຕ່ວ່າໃຜມີຄວາມສາມາດ ກ້າສະແດງອອກ ມີພອນສະຫວັນ ຢາກປ່ຽນແປງຕົວເອງ ຖ້າຫາກວ່າເຂົ້າໄປຢູ່ໃນປະເທດໄທນະ ເຂົາເຈົ້າພ້ອມທີ່ຊັບພອດ ພ້ອມທີ່ຜັກດັນໃຫ້ຄົນຄົນນັ້ນໄປເຖິງດາວຫັ້ນນະພີ່ນ້ອງ. ສາວຫຼ້າຈຶ່ງໃຊ້ຄຳວ່າປະເທດໄທນີ້ຫະ ເປັນບ້ານຫຼັງທີສອງຂອງຄົນລາວທີ່ອົບອຸ່ນທີ່ສຸດ ເປັນບ້ານຫຼັງທີສອງທີ່ໃຫ້ໂອກາດຄົນລາວໄປເຖິງຝັ່ງຝັນເນາະພີ່ນ້ອງເນາະ. ນ້ອງບອກວ່ານ້ອງດີໃຈທີ່ໄດ້ມາເປັນນາງສົງການຂອງປະເທດໄທໃນປີນີ້ ເປັນສິ່ງທີ່ແປກໃໝ່ ແລ້ວກະເປັນຄັ້ງແລກທີ່ນ້ອງໄດ້ໃສ່ຊຸດໄທນະພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ ຖ່າຍຄລິບຢູ່ໂຊຟາຄືເກົ່າພີ່ນ້ອງຈ໋າ. ສະບາຍດີຕອນເຊົ້າວັນທີ 18 ເມສາຍົນເດີພີ່ນ້ອງເດີ. ບັນຍາກາດມື້ນີ້ກໍບອກເລີຍວ່າອຶມຄຶມເນາະພີ່ນ້ອງ ເປັນເສົ້າໆເຫງົາໆແນວໃດກໍບໍ່ຮູ້ເນາະພີ່ນ້ອງ. ມື້ຄືນກໍຝົນຕົກປ່ອຍໆເນາະພີ່ນ້ອງເນາະ ຕື່ນເຊົ້າມາກໍເປັນແບບເສົ້າໆເຫງົາໆແນວໃດກໍບໍ່ຮູ້ເນາະພີ່ນ້ອງ. ຫຼືວ່າອາດເປັນຍ້ອນວ່າທາງເອື້ອຍທາງນ້ອງກໍພາກັນທະຍອຍກັບໄປເຮັດງານກັນເບິດແລ້ວຫັ້ນນະພີ່ນ້ອງ ກໍເລີຍແບບວ່າຄວາມເຫງົາກໍມາເຢືອນຫັ້ນນະພີ່ນ້ອງ. ກ່ອນໜ້ານີ້ກໍມີທັງເອື້ອຍມີທັງນ້ອງຫັ້ນນະ ຕື່ນມາກໍເວົ້າຄຸຍກັນຫັ້ນນະພີ່ນ້ອງ ເຮັດຫັ້ນເຮັດນີ້ກິນກັນຫັ້ນນະພີ່ນ້ອງ. ຫຼັງຈາກຈົບເທດສະການສົງການຫັ້ນນະ ກໍຕ່າງຄົນກໍຕ່າງທະຍອຍກັບໄປຫາເງິນຫາທອງເນາະພີ່ນ້ອງເນາະ. ຄືຢ່າງສາວຫຼ້າກໍມື້ວານນີ້ກໍໄປສົ່ງເອື້ອຍຢູ່ດ່ານສະຫວັນນະເຂດ ມຸກດາຫານເນາະພີ່ນ້ອງ. ເພິ່ນກໍເດີນທາງກັບໄປເຮັດງານແລ້ວເນາະພີ່ນ້ອງ. ສາວຫຼ້າກໍໄປເຫັນພາບບັນຍາກາດພີ່ນ້ອງຊາວແຮງງານພາກັນທະຍອຍກັບໄປເຮັດງານຢູ່ໄທຄືເກົ່ານະພີ່ນ້ອງ. ກໍເຫັນແລ້ວກໍຄິດຮອດອະດີດຢູ່ເດ້ພີ່ນ້ອງ. ສາວຫຼ້າກໍເປັນອີກຄົນໜຶ່ງທີ່ແບບວ່າເຄີຍເຮັດງານຢູ່ປະເທດໄທນະ. ຊ່ວງເທດສະການແບບນີ້ ສາວຫຼ້າກໍໄດ້ກັບມາບ້ານເນາະພີ່ນ້ອງ ມາຊາດແບັດຫັ້ນນະ. ຫຼັງຈາກຈົບເທດສະການແລ້ວ ເຮົາກໍຕ້ອງກັບໄປເຮັດງານ ໄປສູ້ງານຫາເງິນຄືເກົ່າຫັ້ນນະພີ່ນ້ອງ. ເຫັນແລ້ວກໍຄິດຮອດບັນຍາກາດເນາະ. ຄືຢ່າງຢູ່ດ່ານພົມແດນມຸກດາຫານມື້ວານນີ້ກໍແບບຄົນຫຼາຍແຮງ ຄຶກຄື້ນແຮງຫັ້ນນະພີ່ນ້ອງ. ຢູ່ຝັ່ງລາວກໍແບບວ່າຕໍ່ແຖວກັນສີ່ຫ້າແຖວນະພີ່ນ້ອງ ແລ້ວກໍມາເລື້ອຍໆເນາະ. ພໍເອື້ອຍສາວຫຼ້າຂ້າມໄປຮອດຝັ່ງໄທ ເອື້ອຍສາວຫຼ້າໂທມາບອກວ່າ ຢູ່ຝັ່ງລາວສ່ຳນັ້ນນະ ຍັງຂີ້ໆ ເພິ່ນວ່າ ຢູ່ຝັ່ງໄທນີ້ຫຼາຍແຮງ ເພິ່ນວ່າ. ແຕ່ກໍຍັງໂຊກດີທີ່ວ່າທາງເຈົ້າໜ້າທີ່ໄທເພິ່ນກໍຫານ້ຳຫາອີ່ຫຍັງມາບໍລິການແຮງງານເນາະພີ່ນ້ອງ. ບອກເລີຍວ່າຄົນໄທນີ້ມີນ້ຳໃຈເດ້ພີ່ນ້ອງ. ເພິ່ນເຫັນແບບວ່າແຮງງານກະໄປຕໍ່ແຖວກັນຫັ້ນນະພີ່ນ້ອງ ເພິ່ນກະເຊົ່າຕົງເຊົ່າເຕັນມາຖ້າເດ້ ເພື່ອບໍ່ໃຫ້ແຮງງານແບບຕາກແດດຫັ້ນນະ. ແລ້ວກະພາກັນແບບວ່າຫານ້ຳເຢັນໆມາໃຫ້ແຮງງານກິນຫັ້ນນະພີ່ນ້ອງ ເພື່ອແບບວ່າໃຫ້ຜ່ອນຄາຍຫັ້ນນະ ເພາະວ່າຄົນຫຼາຍ ກ່ຽວກັບການເຮັດເອກະສານມັນກະຄ່ອນຂ້າງຊິແບບແອອັດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມື້ນີ້ສາວຫຼ້າກະມີເລື່ອງລາວກ່ຽວກັບເທດສະການສົງການຢູ່ຝັ່ງໄທມາເວົ້າໃຫ້ພີ່ນ້ອງຟັງເນາະ. ກ່ຽວກັບນາງສົງການທີ່ປະເທດໄທເນາະພີ່ນ້ອງ. ເປັນຫຍັງສາວຫຼ້າຄືຢາກເວົ້າເລື່ອງນີ້? ເນື່ອງຈາກວ່າພີ່ FC ຝັ່ງສະກົນນະຄອນເພິ່ນກະຄອມເມັນໃຕ້ຄລິບສາວຫຼ້າຫັ້ນແຫຼະ ເພິ່ນບອກວ່າ ສາວຫຼ້າ ຢາກໃຫ້ສາວຫຼ້າເຮັດຄລິບນີ້ເດີ ວ່າຊັ້ນ ນາງສົງການທີ່ເພິ່ນຈັດຂຶ້ນຢູ່ທີ່ໄອຄອນສະຫຍາມປະເທດໄທ ວ່າຊັ້ນ. ເປັນຫຍັງຄືຢາກໃຫ້ເຮັດຄລິບນີ້? ກໍເນື່ອງຈາກວ່າໜຶ່ງໃນນາງສົງການນະ ກໍຄືເປັນສາວລາວເນາະພີ່ນ້ອງ. ສາວຫຼ້າກໍໄດ້ຕອບຄອມເມັນຂອງອ້າຍໄປວ່າ ໄດ້ເລີຍຈ້າ ດຽວນ້ອງຫາຂໍ້ມູນກ່ອນເດີ ວ່າຊັ້ນ. ສາວຫຼ້າກໍເຂົ້າໄປຫາຂໍ້ມູນເນາະ ເຊິ່ງໄດ້ຮູ້ວ່າໜຶ່ງໃນນັ້ນກໍເປັນສາວລາວອີ່ຫຼີພີ່ນ້ອງ ເປັນສາວລາວໂດຍກຳເນີດເລີຍເນາະພີ່ນ້ອງເນາະ. ສາວລາວຄົນນີ້ກໍບອກເລີຍວ່າ ເປັນສາວລາວທີ່ມີຊື່ສຽງອັນດັບຕົ້ນໆຢູ່ໃນປະເທດລາວເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວເຮົາໄປເບິ່ງຄລິບກັນກ່ອນວ່າສາວລາວຄົນນັ້ນຊິເປັນໃຜເນາະພີ່ນ້ອງເນາະ. ເກດຢ່າງປະນີດງົດງາມ ເປລ່ງປະກາຍເສີມພາບລັກແຫ່ງຄວາມຮຸ່ງເຮືອງ ແລະ ຄວາມສະຫງ່າງາມຄັບ. ສ່ວນສຳລັບບໍລິເວນຜົມດ້ານຊ້າຍປະດັບດ້ວຍດອກບົວຫຼວງສີຊົມພູ ຊຶ່ງເປັນ ແຮປປີທີ່ໄດ້ໃສ່ຊຸດໄທนะคะ ເພາະວ່າເປັນຄັ້ງແລກເໝືອນກັນທີ່ໄດ້ໃສ່ຊຸດໄທເຕັມຍົດຂະໜາດນີ້. ລ່າສຸດ 4EVE ທຳເລື່ອງມາກ ຊຸດໄທກັບ 4EVE ຄືເຂົ້າມາກເທີ ທັງເຈັດຄົນເລີຍ. ລ່າສຸດວັນນີ້ນະຄະ 4EVE ເນີ້ຍໄປຮ່ວມງານຂອງໄອຄອນສະຫຍາມເນາະ ງານສົງການ ເປັນນາງສົງການເຈັດສາວນະຄະ ແລ້ວກໍມາໃນທີມສີຊົມພູ ຊຸດໄທ ເຈັດຄົນ ເຈັດແບບ ເຈັດສະໄຕລ໌ ຄືສວຍມາກ. ແລ້ວຍິ່ງມາຍ 4EVE ນະ ໜ້າໄທອະ ເປັນຄົນໜ້າໄທ ໜ້າສວຍອະ ຄືນາງເອກແນວພີຣຽດໄດ້ເລີຍອະ ມາຍ 4EVE ອະນະ. ແລ້ວກໍໂຈລິນ ໂຈລິນຄືມີຄວາມແບບເก๋ອະ ເປັນຄົນແບບໝວຍອິນເຕີ ແລ້ວມາໃສ່ຊຸດໄທ ຄືດູເก๋ເລີຍ. ອາອາຍສວຍມາກ ອາອາຍດູລະມຸນ ດູຫວານ ເຂົ້າກັບຊຸດສີຊົມພູມາກເທີ ພໍໃສ່ຊຸດໄທແບບນີ້. ແຮນນາ ແຮນນາຄືເປັນ ເຂົາຮຽກວ່າຜົມບລອນເນາະ ຊຸດໄທກັບຜົມບລອນ ໃຄຈະໄປຄິດວ່າມັນຈະເຂົ້າກັນ ຄືເປັນຟີລຕຸກກະຕາບາບີ້ເລີຍນະຄະ. ຊຸດໄທສີຊົມພູ ຜົມບລອນ ສີຜົມກັບຊຸດຕັດກັນອີກ ແລ້ວຜິວຂາວ ໂອ້ໂຫ ອອຮ່າມາກ. ຝ້າຍວັນນີ້ສວຍມາກ ຝ້າຍເຊີໄພຣສ໌ຊັ້ນສຸດເລີຍນະວັນເນີ້ຍ. ຝ້າຍກັບຊຸດໄທຄືແບບ ອ້າວ ເອົາເລື່ອງ ສວຍ. ຕາອອມຄືໜ້າຮັກນະຄະ ຕົວເລັກ ຄືຕາອອມເນີ້ຍຕ້ອງບອກວ່າເປັນຄົນຕົວເລັກເນາະ ໃສ່ຊຸດໄທກໍເລີຍດູເປັນແບບໄທຈິງໆອະ ຄືໄຊສ໌ສາວໄທອະ ໄຊສ໌ມິນິ. ພັນ ສ່ຽວມາກ ເປັນຊຸດໄທທີ່ແບບໜ້າເທີແບບສ່ຽວອະ ຄືເຖິງແມ້ໜ້າຈະໄມ່ໄດ້ໄທ ພັນເຂົາຈະອອກແນວແບບໄປທາງແບບໝວຍໆອະ ໝວຍແບບສ່ຽວ ຄືກັບຊຸດໄທກໍຄືເຂົ້າ. ບອກເລີຍວັນນີ້ 4EVE ສວຍມາກຈິງເທີ 4EVE ກັບຊຸດໄທຄືທີ່ສຸດ. ອ່ະ ຣີແຄັບຄ່າວໆປະມານນີ້ ວ່າກັນໄປ ແລະເພື່ອນໆຄິດເຫັນຍັງໄງກັບລຸກນີ້ຂອງ 4EVE ບ້າງ? ນີ້ແຫຼະພີ່ນ້ອງ ສາວລາວຄົນນັ້ນກໍຄືນ້ອງແຮນນາແຫ່ງວົງ 4EVE ນັ້ນເອງເນາະພີ່ນ້ອງ. ນ້ອງແຮນນານີ້ກໍເປັນສາວລາວທີ່ມີຊື່ສຽງອັນດັບຕົ້ນໆຢູ່ໃນປະເທດລາວເດ້ພີ່ນ້ອງ. ນ້ອງກໍມີຜົນງານມາກມາຍກ່າຍກອງຢູ່ໃນປະເທດລາວນະພີ່ນ້ອງ. ຫຼັງຈາກນັ້ນນ້ອງກໍໄປເດບິວເປັນວົງ ເຂົ້າໄປຢູ່ໃນວົງເກີກຣຸບຂອງປະເທດໄທ ກໍຄືວົງ 4EVE ເນາະພີ່ນ້ອງເນາະ. ນ້ອງບອກວ່ານ້ອງດີໃຈທີ່ໄດ້ມາເປັນນາງສົງການຂອງປະເທດໄທໃນປີນີ້ ເປັນສິ່ງທີ່ແປກໃໝ່ ແລ້ວກະເປັນຄັ້ງແລກທີ່ນ້ອງໄດ້ໃສ່ຊຸດໄທນະພີ່ນ້ອງ. ລວມທັງເພື່ອນໆຢູ່ໃນວົງກໍຄືອີກຫົກຄົນຫັ້ນແຫຼະ ວົງ 4EVE ນັ້ນແຫຼະພີ່ນ້ອງ. ນ້ອງກໍເປັນໜຶ່ງໃນນັ້ນຫັ້ນນະພີ່ນ້ອງ. ສາວຫຼ້າເຫັນແລ້ວກໍ ໂອ້ຍ ດີໃຈແທນນ້ອງເດ້ ນ້ອງກໍໄດ້ຮັບໂອກາດດີໆຈາກປະເທດໄທນີ້ກໍຫຼາຍເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ສາວຫຼ້າເຖິງເວົ້າແລ້ວເວົ້າອີກເນາະວ່າ ຄົນໄທປະເທດໄທອະ ເຂົາເຈົ້າໃຫ້ຄວາມສຳຄັນກັບຄົນລາວເດ້. ເຂົາເຈົ້າໃຫ້ໂອກາດຄົນລາວນີ້ຫຼາຍຢ່າງເນາະພີ່ນ້ອງ. ຂໍແຕ່ວ່າໃຜມີຄວາມສາມາດ ກ້າສະແດງອອກ ມີພອນສະຫວັນ ຢາກປ່ຽນແປງຕົວເອງ ຖ້າຫາກວ່າເຂົ້າໄປຢູ່ໃນປະເທດໄທນະ ເຂົາເຈົ້າພ້ອມທີ່ຊັບພອດ ພ້ອມທີ່ຜັກດັນໃຫ້ຄົນຄົນນັ້ນໄປເຖິງດາວນະພີ່ນ້ອງ. ສາວຫຼ້າຈຶ່ງໃຊ້ຄຳວ່າປະເທດໄທນີ້ຫະ ເປັນບ້ານຫຼັງທີສອງຂອງຄົນລາວທີ່ອົບອຸ່ນທີ່ສຸດ ເປັນບ້ານຫຼັງທີສອງທີ່ໃຫ້ໂອກາດຄົນລາວໄປເຖິງຝັ່ງຝັນເນາະພີ່ນ້ອງເນາະ. ບໍ່ວ່າຊິເປັນຊ່ອງທາງໃດກໍຕາມນະພີ່ນ້ອງ ເລີ່ມຕັ້ງແຕ່ຊັ້ນແຮງງານຈົນຮອດຊັ້ນອິນຟູ ດາລາຕ່າງໆນະພີ່ນ້ອງ. ຄົນໃດທີ່ແບບວ່າຫັນໜ້າເຂົ້າໄປຫາປະເທດໄທ ບອກເລີຍວ່າຄົນນັ້ນບໍ່ຜິດຫວັງເນາະພີ່ນ້ອງເນາະ. ຄືຢ່າງນ້ອງແຮນນານີ້ແຫຼະ ນ້ອງກໍເປັນຄົນທີ່ມີຊື່ສຽງອີກຄົນໜຶ່ງຢູ່ໃນປະເທດໄທເນາະ. ຄົນໄທຮັກນ້ອງຄືລູກຄືຫຼານນະນະ ວ່ານ້ອງມີຖານແຟນຄລັບທີ່ເປັນຄົນໄທກໍຫຼາຍແຮງນະພີ່ນ້ອງ. ຄົນໄທກໍເອັນດູນ້ອງເດ້. ນ້ອງກໍເປັນຄົນທີ່ມີຄວາມສາມາດເນາະພີ່ນ້ອງ ການສະແດງອອກ ການເວົ້າ ການຈາ ທຸກສິ່ງທຸກຢ່າງນີ້ບອກເລີຍວ່າພຽບພ້ອມເນາະພີ່ນ້ອງເນາະ. ສາວຫຼ້າເຫັນແລ້ວ ສາວຫຼ້າກໍຍັງເອັນດູນະ. ສາວລາວຄົນນີ້ກໍເປັນໜ້າເປັນຕາໃຫ້ກັບປະເທດລາວຫຼາຍແຮງນະພີ່ນ້ອງ ເປັນແບບຢ່າງທີ່ດີໃຫ້ກັບຄົນລຸ້ນຫຼັງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາວຫຼ້າເຫັນແລ້ວ ສາວຫຼ້າກໍດີໃຈເນາະພີ່ນ້ອງ. ສາວຫຼ້າປຶ້ມໃນຄວາມສຳພັນດີໆລະຫວ່າງລາວກັບໄທນະ ນັບມື້ນັບແຮ່ງຊິແໜ້ນແຟ້ນຂຶ້ນ ນັບມື້ນັບແຮ່ງຊິແບບວ່າມິດຕະພາບທີ່ດີໜຽວແໜ້ນຫັ້ນນະພີ່ນ້ອງ. ທຸກສິ່ງທຸກຢ່າງເລີຍນະພີ່ນ້ອງ ສາວຫຼ້າສຳຜັດໄດ້ຊ່ວງນີ້ ການເວົ້າເຖິງກັນລະຫວ່າງລາວກັບໄທນະ ມີແຕ່ຄຳວ່າພີ່ນ້ອງ ມີແຕ່ຄຳວ່າມິດຕະພາບເນາະພີ່ນ້ອງເນາະ. ທາງພີ່ນ້ອງຊາວໄທກໍເວົ້າເຖິງພີ່ນ້ອງຊາວລາວກໍໃຊ້ຄຳວ່າບ້ານພີ່ເມືອງນ້ອງ ພີ່ນ້ອງຊາວລາວ ເພື່ອນບ້ານທີ່ດີທີ່ສຸດ ອີ່ຫຍັງປະມານນີ້. ຄົນລາວກໍເວົ້າເຖິງຄົນໄທກໍມີແຕ່ຄຳວ່າມິດຕະພາບທີ່ດີຫັ້ນນະພີ່ນ້ອງ ໃຊ້ຄຳວ່າຊ່ວຍເຫຼືອເກື້ອກູນເຊິ່ງກັນແລະກັນເນາະພີ່ນ້ອງ. ຢ່າງປະຊາຊົນກັບປະຊາຊົນນີ້ກໍບອກເລີຍວ່າໄປມາຫາສູ່ກັນຫຼາຍເນາະພີ່ນ້ອງ. ພີ່ນ້ອງຊາວໄທກໍ ນິຍົມມາທ່ຽວລາວເດ້ທຸກມື້ນີ້. ຄືຢ່າງຊ່ວງເທດສະການທີ່ຜ່ານມາເນາະພີ່ນ້ອງ ສາວຫຼ້າກະພາພໍ່ແມ່ໄປທ່ຽວຖ້ຳປ່າເສື່ອມ ພາພໍ່ແມ່ໄປໄຫວ້ພະທາດອີຮັງ ພະທາດໂພນຫັ້ນນະ ໄປທຸກຫົນທຸກແຫ່ງ ກະເຫັນພີ່ນ້ອງຊາວໄທເດ້. ພີ່ນ້ອງຊາວໄທແບບວ່າ ມາແບບວ່າຂັບເຄື່ອນເສດຖະກິດຢູ່ຝັ່ງລາວນີ້ຫຼາຍເດ້ ໃຊ້ຄຳວ່ານຳເງິນບາດໄທມາຈັບຈ່າຍໃຊ້ສອຍຢູ່ປະເທດລາວນີ້ຫຼາຍແຮງຊ່ວງນີ້ເນາະ. ເພິ່ນແບບນິຍົມມາທ່ຽວປະເທດລາວຫັ້ນນະພີ່ນ້ອງ ໃຊ້ຄຳວ່າຊັບພອດປະເທດລາວທຸກດ້ານອີ່ຫຼີຫັ້ນນະພີ່ນ້ອງ. ສາວຫຼ້າກໍຊາບຊຶ້ງໃນຄວາມມີນ້ຳໃຈຂອງຄົນໄທເນາະພີ່ນ້ອງ. ສາວຫຼ້າເຫັນແລ້ວ ສາວຫຼ້າກໍແບບປື້ມປີຕິໃນຄວາມສຳພັນທີ່ດີແບບນີ້ຫັ້ນນະ. ຢາກໃຫ້ລາວກັບໄທເປັນແບບນີ້ຕະຫຼອດໄປເນາະ. ນີ້ແຫຼະພີ່ນ້ອງ ສຳລັບຄລິບນີ້ ສາວຫຼ້າກະຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.